ກໍເປັນວັດໂພນສະຫວັນ ສາລາແດງ ບ້ານໂພນສະຫວັນ ເມືອງສີສັດຕະນາກ. ສະບາຍດີບັນດາທ່ານ, ມື້ນີ້ຈະພາມານະມັດສະການພະເຈົ້າໃຫຍ່ສາລາແດງ ແລະ ມາເບິ່ງວ່າພາຍໃນວັດເພິ່ນມີການບູລະນະປະຕິສັງຂອນອັນໃດແດ່. ສ່ວນວ່າບັນຍາກາດຈະເປັນແນວໃດ, ຂໍເຊີນບັນດາທ່ານຕິດຕາມໄປນຳກັນເລີຍ. ຫວັງເປັນຢ່າງຍິ່ງວ່າຄລິບນີ້ຄົງຈະຖືກໃຈບັນດາທ່ານບໍ່ຫຼາຍກໍໜ້ອຍ. ຖ້າຫາກວ່າ ເຂົ້າມາປະຕູທາງດ້ານນີ້ ເຮົາກໍຈະເຫັນສາລາພັກສົບ. ກໍຕ້ອງຂໍອະໄພ ປັດຈຸບັນນີ້ທີ່ເຫັນຢູ່ນີ້ກໍຄືສາລາພັກສົບ ແລ້ວກໍທາງໜ້າບ່ອນທີ່ມີຄູບາຢືນຢູ່ນັ້ນກໍຈະເປັນເຕົາຫຼໍ່ ຫຼືວ່າເຕົາເຜົາສົບ. ເຂົ້າມາປະຕູດ້ານນີ້ຈະເປັນສາລາພັກສົບ ແລ້ວກໍເຕົາເຜົາສົບ. ທີ່ເຫັນຢູ່ນີ້ກໍແມ່ນສາລາໂຮງທຳ ສາລາໂຮງທຳ. ຕົວນີ້ກໍຄືຕົ້ນມະນີໂຄດ ຕາມເພິ່ນເອີ້ນວ່າເປັນຕົ້ນມະນີໂຄດ. ອັນນີ້ຄວາມເປັນໝາກ ອັນນີ້ກໍຄືຄວາມເປັນໝາກ ອັນນີ້ເປັນຕົ້ນມະນີໂຄດ. ກໍຄືສາລາໂຮງທຳ ເຊິ່ງເດີ່ນວັດເພິ່ນຈະກວ້າງຂວາງພໍສົມຄວນ. ອັນນີ້ກໍເປັນສວນ ສວນຂະໜາດນ້ອຍ ແລ້ວກໍເປັນຮົ່ມ ເພິ່ນກໍມີຕົ້ນມະນີໂຄດຢູ່ຫັ້ນສອງຕົ້ນ ແລ້ວກໍມີຕົ້ນຈຳປາ. ບໍລິເວນນີ້ຈະເປັນສາລາພັກສົບ ແລ້ວກໍຈະເປັນບ່ອນເມມເຜົາສົບ. ເຊິ່ງຖ້າວ່າຜູ້ໃດຈະມາຮ່ວມງານສົ່ງສະການ ແມ່ນມາເຂົ້າປະຕູກັບນີ້ຈະໃກ້. ດຽວຈະພາເບິ່ງລອບໆລານວັດວ່າເພິ່ນກວ້າງຂວາງສ່ຳໃດ. ລານວັດເພິ່ນກໍປູຊີມັງ ຖືວ່າສະອາດດີ. ທີ່ແນມເຫັນທາງໜ້າບ່ອນລົດນ້ອຍໆຈອດນັ້ນ ກໍຄືອີກປະຕູໜຶ່ງທີ່ເຮົາເຂົ້າມາທຳອິດຫັ້ນ ເຮົາເຂົ້າປະຕູນັ້ນ. ບໍລິເວນນີ້ກໍຈະມີຕົ້ນໂພໃຫຍ່ ໜ້າສາລາໂຮງທຳກໍຈະມີຕົ້ນໂພໃຫຍ່ ແຕ່ບໍ່ແນ່ໃຈວ່າຕົ້ນໂພນີ້ຈະອາຍຸປະມານເທົ່າໃດ ແຕ່ຄິດວ່າຈະບໍ່ຫຼຸດ 100 ປີ ເພາະວ່າວັດນີ້ເພິ່ນວ່າ 100 ກວ່າປີແລ້ວ. ເຊິ່ງກໍເປັນຕົ້ນໂພໃຫຍ່. ສ່ວນມາທາງນີ້ກໍຈະມີ ເພິ່ນຈະກຳລັງສ້າງຫໍ ຄຳວ່າຫໍກັບ ຫໍເພິ່ນເອົາໄວ້ເກັບຮູບຫຼໍ່ຂອງເຈົ້າອະທິການອົງກ່ອນ ທີ່ວ່າເພິ່ນໄດ້ມໍລະນະພາບໄປ. ອັນນັ້ນເພິ່ນຈະເອົາ ອັນນີ້ເພິ່ນກຳລັງສ້າງ ຫໍຕົວນີ້ເພິ່ນສ້າງມາປະມານເຂົ້າພັນສາ ໃນເຂົ້າພັນສາປີນີ້ເພິ່ນກໍເລີ່ມສ້າງຫໍນີ້ຂຶ້ນມາ ເພື່ອຈະນຳເອົາຮູບຫຼໍ່ຂອງເຈົ້າອະທິການວັດທີ່ເພິ່ນໄດ້ມໍລະນະພາບໄປ ນຳມາປະດິດສະຖານໄວ້ ເພື່ອໃຫ້ລູກຫຼານມາສັກກາລະບູຊາ. ນີ້ກໍຄືຫໍ ປັດຈຸບັນນີ້ເພິ່ນກໍສ້າງມາໄດ້ຫຼາຍເຕີບແລ້ວ. ນີ້ກໍເປັນປະຕູໂຂງອີກອັນຂ້າງໜຶ່ງທີ່ເຮົາເຂົ້າມາເມື່ອກີ້ນີ້ ແມ່ນສ້າງໃນວັນທີ 29 ເດືອນ 5 ປີ 2014 ສຳເລັດໃນວັນທີ 29 ເດືອນ 3 ປີ 2015. ອັນນີ້ເຮົາຖ່າຍຈາກດ້ານໃນອອກໄປ ດຽວຈະໄປຖ່າຍທາງດ້ານນອກເຂົ້າມາ. ນີ້ກໍເປັນປະຕູທາງດ້ານທິດຕາເວັນອອກ. ເມື່ອເຮົາເຂົ້າປະຕູນີ້ມາ ເຮົາກໍຈະແນມເຫັນພັດທະສີມາ ແລ້ວກໍມີຫໍ ທີ່ວ່າເພິ່ນສ້າງສຳລັບເອົາໄວ້ຮູບປັ້ນຫຼໍ່ຂອງເຈົ້າອະທິການອົງກ່ອນທີ່ໄດ້ມໍລະນະພາບໄປ. ແລະ ຢູ່ທາງຂວາມືນີ້ກໍຈະເປັນກຸຕິ ຈະເປັນກຸຕິ ຈະເປັນກຸຕິ. ຖືວ່າບັນຍາກາດທົ່ວໄປແລ້ວວັດເພິ່ນກວ້າງຂວາງດີ. ສ່ວນມາທາງດ້ານຊ້າຍມືນີ້ກໍຈະເປັນເມມເຜົາສົບ ແລ້ວກໍມີຫໍພັກສົບ. ເຊິ່ງໃນວັດນີ້ເພິ່ນກໍມີເມມເຜົາສົບ ຖືວ່າກວ້າງຂວາງດີ. ທີ່ເຫັນຢູ່ນັ້ນ ໃກ້ໆແປະຫໍກອງ ຕໍ່ໜ້າມີຫຼັກທຸງທາງໜ້ານັ້ນ ກໍຄືເປັນພັດທະສີມາ ເປັນພັດທະສີມາ. ນີ້ກໍຄືຫໍ ເພິ່ນເຮັດຫໍ ກໍຈະນຳເອົາຮູບປັ້ນຫຼໍ່ຂອງເຈົ້າອະທິການວັດ ອົງກ່ອນທີ່ເພິ່ນໄດ້ມໍລະນະພາບໄປ ນຳມາບັນຈຸໄວ້ນີ້ ຫຼືວ່າປະດິດສະຖານໄວ້ນີ້ ເພື່ອໃຫ້ລູກໃຫ້ຫຼານສັກກາລະບູຊາ. ເພິ່ນໄດ້ເລີ່ມສ້າງມາຕັ້ງແຕ່ເຂົ້າພັນສາປີນີ້ ປັດຈຸບັນນີ້ກໍເກືອບສຳເລັດແລ້ວ ຍັງລໍຖ້າແຕ່ຮູບປັ້ນຫຼໍ່ມາ ກໍເອົາມາປະດິດສະຖານ ແລ້ວກໍຈັດພິທີ. ກໍຈະເປັນຫໍກອງ. ກໍຈະເປັນສາລາຫ້ອງທຳ ສາລາຫ້ອງທຳ ເຊິ່ງສາລາຫ້ອງທຳມີຢູ່ທາງດ້ານຕາເວັນຕົກ. ຕົວນີ້ກໍຈະເປັນຫ້ອງນ້ຳ. ຕົວນີ້ກໍຈະເປັນຫໍສັນ ຕົວນີ້ຈະເປັນຫໍສັນ. ສ່ວນຂ້າງຫໍສັນນີ້ກໍຈະເປັນກຸຕິ ຈະເປັນກຸຕິ ເຊິ່ງເປັນກຸຕິຂະໜາດສອງຊັ້ນ. ກໍຈະເປັນຫໍສັນ ນີ້ເພິ່ນຈະມີຫໍສັນ. ນີ້ກໍຈະເປັນທາງດ້ານໃນ ທາງດ້ານໃນ. ກໍຈະເປັນທາງດ້ານໃນ. ເມື່ອເຮົາຖ່າຍອອກມາທາງນອກກໍຈະເຫັນໂຮງອາຫານ ເຂົາຈະເອີ້ນວ່າໂຮງອາຫານ ຈະມີບ່ອນສຳລັບຄູບາສັນເຂົ້າ. ນີ້ກໍຈະເປັນໂຮງອາຫານ. ເກັບພາບຕອນງາມໆ. ອັນນີ້ກໍເປັນແມ່ອອກເພິ່ນມາຄ້ຳວັດນະ ນີ້ເດີ ເພິ່ນມາຄ້ຳວັດ. ມື້ນີ້ມີອາຫານ ມີໝີ່ເນາະ ມື້ນີ້ເນາະ. ອັນນີ້ເພິ່ນເອີ້ນເປັນໂຮງຄົວເນາະ ໂຮງຄົວຂອງວັດ ໂຮງຄົວຂອງວັດ. ແຕ່ລະມື້ນີ້ກໍແມ່ນຜູ້ເກົ່າບໍ່ມາອອກ? ແມ່ນ ມີແຕ່ຜູ້ມາຮັບ. ບໍ່ ຜູ້ຄ້ຳຫັ້ນມີຫຼາຍ ມາຫຼາຍຄົນ. ອໍ ແຕ່ວ່າ ຜູ້ເບິ່ງຫັ້ນຈະມີສອງສາມຄົນ ມີສອງສາມຄົນເນາະ ສຳລັບຜູ້ທີ່ມາເຮັດກິນເນາະ. ແມ່ນລະ ມາເຮັດຢູ່ວັດເພິ່ນ. ເຈົ້າ ແຕ່ວ່າຜູ້ມາຄ້ຳຕ່າງຫາກເນາະ ແຕ່ວ່າສຳລັບຜູ້ທີ່ມາເຮັດມາອັນນີ້ມັນມີສອງສາມຄົນເນາະ. ໂດຍ ແມ່ນລະ. ມື້ນີ້ເຮັດໝີ່ເນາະ ມື້ນີ້ເນາະ ມີໝີ່. ອັນນັ້ນຄູບາເພິ່ນຈຳວັດນີ້ຫຼາຍອົງເຕີບບໍ່? 30 ປາຍອົງເນາະ 30 ປາຍ 30 40. ມື້ນີ້ເພິ່ນມີໝີ່ ມື້ນີ້ນະ ໝີ່ແຊບມື້ນີ້ນະ. ຈົວ ບວດໄດ້ຈັກປີແລ້ວຈົວ? ປີໜຶ່ງ. ໄດ້ປີໜຶ່ງລະ ປີໜຶ່ງລະ. ແຕ່ວ່າທາງດ້ານຫຼັງພະສັດສີມາກໍຈະເປັນກຸຕິ ກຸຕິພະສົງ ກຸຕິພະສົງສາມະເນນ. ຈະເປັນກຸຕິພະສົງສາມະເນນ. ທີ່ທ່ານກຳລັງເຫັນເປັນກຸຕິໄມ້ນີ້ ຖືວ່າເປັນກຸຕິເກົ່າແກ່ກວ່າໝູ່ຢູ່ໃນນີ້ ແຕ່ປັດຈຸບັນນີ້ເພິ່ນຍັງຮັກສາໄວ້ໄດ້ໜ້ອຍໜຶ່ງ ຍັງເຫຼືອໄມ້ໜ້ອຍໜຶ່ງນະ. ຈາກນັ້ນເພິ່ນກໍໄດ້ເຮັດຊີມັງກໍ່ຂຶ້ນມາເສີມກັນ. ແຕ່ວ່າໂຕເປັນໄມ້ນີ້ໝາຍຄວາມວ່າອາຍຸເພິ່ນໄດ້ 30-40 ປີລະ ອາຍຸໄດ້ 30-40 ປີແລ້ວ ກຸຕິຫຼັງນີ້ ຖືວ່າເກົ່າທີ່ສຸດຢູ່ໃນວັດທີ່ຍັງເຫຼືອຢູ່ປັດຈຸບັນນີ້. ແລ້ວກໍເພິ່ນກໍມາຕໍ່ເຕີມຂຶ້ນເປັນຊີມັງຂຶ້ນມາ ຕໍ່ເຕີມເປັນຊີມັງຂຶ້ນມາ. ນີ້ກໍຄືເປັນກຸຕິທີ່ເພິ່ນຕໍ່ເຕີມຂຶ້ນມາ. ສຳລັບກຸຕິເກົ່າໆ ຖືວ່າໝົດໄປແລ້ວ ຍັງເຫຼືອແຕ່ຫຼັງດຽວນີ້ທີ່ຍັງເປັນໄມ້ ຖືວ່າຍັງຫຼົງເຫຼືອ ໝາຍຄວາມວ່າຍັງຮັກສາໄປໄດ້ ບໍ່ໂດກບໍ່ຫັກ ອາຍຸປະມານ 40 ກວ່າປີ. ນີ້ກໍເປັນທາງດ້ານໃນພັດຕະສີມາ ທີ່ເຫັນຢູ່ນີ້ກໍຄືພະເຈົ້າໃຫຍ່ ອັນນີ້ກໍຄືພະເຈົ້າໃຫຍ່ ພະເຈົ້າໃຫຍ່ສາລາແດງ. ມັນກໍເປັນປະຕູດ້ານໜ້າ ທາງຂຶ້ນໄປພັດຕະສີມາ. ກໍເປັນທາງດ້ານໜ້າພັດຕະສີມາ. ກໍເປັນບໍລິເວນດ້ານໜ້າພັດຕະສີມາ. ນີ້ກໍຄືປະຕູທາງເຂົ້າພັດຕະສີມາ.